ສະບາຍດີທ່ານຜູ້ຊົມ, ພົບກັບລາຍການມ່ວນຊື່ນກັບເພື່ອນນັກຮົບ. ຂ້າພະເຈົ້າ ຈັນສຸດາ ດວງຄຳຈັນ ຈະມາສ້າງຄວາມເບີກບານມ່ວນຊື່ນໃຫ້ກັບບັນດາທ່ານ. ພົບກັນໃນມື້ນີ້ກໍເປັນມື້ທີສາມຂອງການຝຶກຊ້ອມ ແລະ ຕອນແລງຂອງມື້ນີ້ເວລາ 17 ໂມງ 30 ນາທີເປັນຕົ້ນໄປ ກໍຈະໄດ້ສະແດງເພື່ອໃຫ້ມວນຊົນໄດ້ຮັບຊົມການສະແດງສິລະປະພິເສດ ແກຣນຄອນເສີດລາວຫວຽດນາມ ມະຫະກາບແຫ່ງມິດຕະພາບ ຊົມເຊີຍຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ຢູ່ທີ່ສະໜາມກິລາແຫ່ງຊາດຫຼັກ 16 ເຊິ່ງໃນງານ ພັນເອກ ຈັນທີ ບຸດາແກ້ວ ຫົວໜ້າການເມືອງກອງສິລະປາກອນກອງທັບ ເປັນອະນຸກຳມະການ ໄດ້ໃຫ້ຮູ້ເຖິງການກະກຽມຄວາມພ້ອມໃນການສ້າງລາຍການສະແດງໃນງານດັ່ງກ່າວ. ຂ້າພະເຈົ້າ ພັນເອກ ຈັນທີ ບຸດດາແກ້ວ ຫົວໜ້າການເມືອງກອງສິລະປາກອນກອງທັບ ໂດຍໄດ້ຮັບອະນຸຍາດໃຫ້ເປັນອະນຸກຳມະການສ້າງລາຍການ ເພື່ອສະແດງຄຳນັບຊົມເຊີຍກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ເພື່ອເຮັດໃຫ້ກອງປະຊຸມດັ່ງກ່າວມີບັນຍາກາດເບີກບານມ່ວນຊື່ນ ທາງຄະນະຮັບຜິດຊອບລະຫວ່າງສອງຊາດ ລາວຫວຽດນາມ ໄດ້ສ້າງລາຍການສະແດງຮັບໃຊ້ກອງປະຊຸມດັ່ງກ່າວຈຳນວນ 17 ລາຍການ ຜ່ານການກະກຽມແຕ່ວັນທີ 6 ວັນທີ 7 ມາເຖິງປັດຈຸບັນນີ້ ພວກເຮົາໄດ້ຝຶກຊ້ອມລາຍການດັ່ງກ່າວຈຳນວນ 17 ລາຍການນັ້ນ ຄາດກະວ່າເຖິງວັນທີ 9 ຈະໃຫ້ສຳເລັດ 100 ສ່ວນ 100 ຕາມຄວາມຮັບຜິດຊອບ. ເຊິ່ງວາລະດຳເນີນງານໃນຄ່ຳຄືນຂອງມື້ນີ້ ວັນທີ 9 ມັງກອນ 2026 ຈະເລີ່ມເປີດໃຫ້ມວນຊົນເຂົ້າຊົມເລີ່ມຕັ້ງແຕ່ເວລາ 17 ໂມງ 30 ນາທີເປັນຕົ້ນໄປ ແລະ ລາຍການສະແດງປະກອບມີສາມພາກຄື ພາກທີໜຶ່ງ ເສບອໍເກສຕາ ບົດເພງສັນລະເສີນພັກ, ເສບປະສານສຽງປະກອບບົດຟ້ອນ ບົດເພງຈົດຈຳບຸນຄຸນພັກ, ບົດເພງອາລຸນວັນໃໝ່, ບົດເພງລຸງກັນສອນໃນດວງໃຈ ແລະ ບັກໂຮຕິງອຽວລາ ແລະ ບົດເພງລາວຫວຽດນາມ. ພາກທີສອງ ຮ້ອງລວມໝູ່ຍິງລາວຫວຽດນາມ, ຮ້ອງລວມໝູ່ຊາຍລາວຫວຽດນາມ, ບົດເພງພົບກັນທີ່ສາຍພູຫຼວງ, ບັ້ນຮົບລຳເຊີນ 719, ບົດເພງແດນແຫ່ງອິດສະຫຼະ, ບົດເພງຕຽງແມ່ຈອງຊຶງ ແລະ ພາກທີສາມ ປະກອບມີບົດເພງສາຍໃຈລາວຫວຽດນາມ, ບົດເພງເຂີຍໃໝ່, ບົດເພງສາວວຽງຈັນ, ບົດເພງອັນຍະມະນີແຫ່ງແມ່ນ້ຳຂອງ, ບົດເພງປະເທດລາວສວຍງາມແທ້ ແລະ ລຳວົງລາວ. ເຊິ່ງປິດທ້າຍຂອງການສະແດງສິລະປະແມ່ນຈະມີການຍິງບັ້ງໄຟດອກປະກອບດົນຕີເປັນເວລາ 15 ນາທີ ເພື່ອໃຫ້ບັນຍາກາດມີການຟົດຟື້ນມ່ວນຊື່ນ. ທ່ານຜູ້ຊົມ, ທີມງານລາຍການມ່ວນຊື່ນກັບເພື່ອນນັກຮົບ ຂໍເຊີນຊວນພະນັກງານ, ທະຫານ, ຕຳຫຼວດ ຕະຫຼອດເຖິງພໍ່ແມ່ປະຊາຊົນລາວບັນດາເຜົ່າ, ເວົ້າລວມ, ເວົ້າສະເພາະຊາວນະຄອນຫຼວງວຽງຈັນ ແລະ ແຂກຕ່າງປະເທດ ເຂົ້າຮ່ວມຊົມ, ເຊິ່ງພາຍໃນງານແມ່ນເຂົ້າຊົມຟຣີ. ພ້ອມດຽວກັນນັ້ນກໍຍັງມີການຖ່າຍທອດສົດ, ເຊິ່ງທ່ານສາມາດຕິດຕາມໄດ້ທາງໂທລະພາບ ແລະ ສື່ອອນລາຍ.